ແລ້ວກະມື້ນີ້ຊິມາໄຂຄວາມຂ້ອງໃຈຂອງທາງ FC ຫຼາຍຄູ່ຫຼາຍຄົນເນາະ ທີ່ຍັງສົງໄສ ແລະກະຂ້ອງໃຈ ພີ່ນ້ອງເອີຍ ຊິມາບອກມາແຈ້ງ FC ໃນມື້ນີ້ເນາະ ແລະກະໃນຄລິບນີ້ ພີ່ນ້ອງເອີຍເນາະ ວ່າເປັນເລື່ອງຫຍັງແດ່ກະດຽວຈັ່ງຟັງນຳກັນ ພີ່ນ້ອງເອີຍ. ມື້ນີ້ມີເລື່ອງເຄຍກັນໄດ້ມື້ນີ້ ເຄຍ ເຄຍກັນໄດ້ມື້ນີ້ ມີເລື່ອງເຄຍຕິ ເລື່ອງຫຍັງນີ້ບັດນີ້ ເຄຍກັນໄດ້ມື້ນີ້ ເປັນຫຍັງ ອະໄລ ມີເລື່ອງອະໄລ ອຸກໃຈເດ້ ຄຳເວົ້າເລື່ອງ ເວົ້າເຄຍກັນຕິ ເວົ້າເຄຍກັນ ເຄຍກັນບໍ່ ມີເລື່ອງຫຍັງເດນີ້ ໂອ້ຍ ເລື່ອງເດືອດ ທັງເດືອດທັງດ່ວນນະເຈົ້າ ມີເດືອດມີດ່ວນໄວ້ແກ ໂອ້ຍ ມີເດືອດດີບໍ່ທີມງານ ເດືອດແລ້ວນີ້ນະ ເອົາ ພີ່ນ້ອງເອີຍເນາະ ເວົ້າຫຍອກກັນໄປເດີ ພີ່ນ້ອງເດີ ຈັ່ງໃດກໍໄດ້ພົບໄດ້ພໍ້ກັນເບິດ ພ້ອມໜ້າພ້ອມຕາກັນ ຂາດແຕ່ທາງບ່າວບຸນເຜີຍກັບເບິ່ງໃນຄລິບເອົາເດີ ບ່າວບຸນເຜີຍເດີ. ພົບພໍ້ກັນພີ່ນ້ອງເອີຍເນາະ ກັບຊ່ອງບ່າວແຊນຄືເກົ່າເດີພີ່ນ້ອງເດີເນາະ. ຕອນນີ້ກະຢູ່ວັດພີ່ນ້ອງເອີຍ ຢູ່ວັດພະທາດອີງຮັງເນາະ. ພໍດີວ່າມື້ນີ້ກະທາງທີມງານມີນັດໝາຍກັນພີ່ນ້ອງເອີຍ. ພໍດີທາງພະອາຈານຢູ່ຝັ່ງໄທເພິ່ນເດີນທາງມາເນາະ ມາພົບພໍ້ກັນຢູ່ວັດພະທາດອີງຮັງນີ້ແຫຼະພີ່ນ້ອງເອີຍ. ຄືຕອນນີ້ເພິ່ນກະໄດ້ເດີນທາງໄປຕໍ່ວັດພະທາດໂພນເນາະ. ພໍດີເພິ່ນຢາກພໍ້ທາງທີມງານພີ່ນ້ອງເອີຍ ກໍເລີຍມາພົບພໍ້ກັນຢູ່ນີ້. ຕອນນີ້ເພິ່ນກໍເດີນທາງໄປແລ້ວເນາະ ຍັງເຫຼືອແຕ່ທາງທີມງານເຮົານີ້ແຫຼະພີ່ນ້ອງ ນັ່ງໂອ້ນັ່ງລົມກັນຢູ່ນີ້ເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແຊນຄືເກົ່າ ຕອນບັນຍາກາດຕອນໄປ 9 ໂມງພີ່ນ້ອງເອີຍ. ກໍພໍດີໄດ້ມາຮອດມາເຖິງ ແລ້ວກໍຊິພາກັນເຂົ້າໄປກາບໄຫວ້ພີ່ນ້ອງເອີຍເນາະ ທາງພະທາດອີງຮັງເນາະ. ໄດ້ມາຮອດມາເຖິງແລ້ວພີ່ນ້ອງ ບຸນຮອດຍອດເຖິງ ແລ້ວກໍຊິພາກັນເຂົ້າໄປກາບໄຫວ້ພີ່ນ້ອງເອີຍ. ແລ້ວກໍມື້ນີ້ຊິມາໄຂຄວາມຂ້ອງໃຈຂອງທາງ FC ຫຼາຍຄູ່ຫຼາຍຄົນເນາະ ທີ່ຍັງສົງໄສ ແລະກະຂ້ອງໃຈພີ່ນ້ອງເອີຍ ຊິມາບອກມາແຈ້ງ FC ໃນມື້ນີ້ເນາະ ແລະກະໃນຄລິບນີ້ພີ່ນ້ອງເອີຍເນາະ. ວ່າເປັນເລື່ອງຫຍັງແດ່ກະດຽວຈັ່ງຟັງນຳກັນພີ່ນ້ອງເອີຍເນາະ. ໄປ ເຂົ້າໄປຕິດຕາມເບິ່ງຊົມນຳກັນພີ່ນ້ອງເອີຍ. ທັກທາຍທາງທີມງານກ່ອນ. ນີ້ແຫຼະພີ່ນ້ອງເອີຍ ວັດພະທາດອີງຮັງເນາະ. ພະທາດອີງຮັງພີ່ນ້ອງເອີຍ. ຕອນນີ້ກໍຫຼາຍຄູ່ຫຼາຍຄົນກໍເລີ່ມມາກາບໄຫວ້ເນາະ ກາບໄຫວ້ພະທາດເກົ່າແກ່ຫຼາຍປີພີ່ນ້ອງເອີຍ. ເອົາ ໂອ້ ພາກັນນັ່ງສະຫຼຸສະຫຼອຍຢູ່ ເປັນຈັ່ງໃດແຕ່ລະຄົນ ລຳໄຮ່ລຳນາເບິດແລ້ວບໍ່ເນາະ? ແລ້ວໄຮ່ແລ້ວນາແລ້ວບໍ່ ຫຼືວ່າລຳໄຮ່ ຢອດບໍ່? ແລ້ວໄວຢູ່ເນາະ. ອີກບໍ່ດົນກໍດຳໄດ້ຂ້ອຍນະ. ເອົ້າ ບໍ່ໄດ້ຢອດບໍ່ເຈົ້າ? ຢອດຢູ່ ແຕ່ມັນບໍ່ທັນແລ້ວເດ້. ປຶກສາເລື່ອງຫຍ້າແຫຼະບາດ ປຶກສາເລື່ອງຫຍ້າວ່າຊິເຮັດຈັ່ງໃດຕິ? ຫາກັນໄປຊ່ອຍບໍ່? ຫາກັນໄປຊ່ອຍລູກຫຍ້າຊ່ອຍກັນບໍ່? ເປັນແລ້ວ ຂ້ອຍຍັງສີດເອງໂລດ ບໍ່ເຮັດ ບໍ່ມີໃຜ ເຕີດຢູ່ນະ ບໍ່ມີຫຍ້າໃດ. ເຂົ້ານະ ບໍ່ເປັນຫຍັງບໍ່? ບໍ່ເປັນ ຢາສີດກໍ ມັນ ເອົາຕະ ໃສ່ໄມກ່ອນ ນ້ຳກັບສີດແຫ້ງໃດ. ພີ່ນ້ອງເອີຍ ກິນຮອດເຫງົາບໍ່? ກິນເຫງົາ ກິນເຫງົາຮອດໃບ ບໍ່ຈັກ ມັນຫຍ້າບໍ່? ເປັນໄດວ່າຊິ ທາງພະອາຈານ ຊຶມ ລົງຮອດເຫງົາອີ່ຫຼີແຫຼະ. ໄປພ້າວມາພ້າວເພິ່ນກໍໄດ້ ໄປລວນມາລວນເນາະ ແບບລວນ ພໍ້ກັນເກືອບບໍ່ທັນວ່າຊັ້ນເນາະ. ເກືອບ ເອົ້າ ບໍ່ຢູ່ ເອົ້າ ວ່າໃຊ່ ຂ້ອຍຄິດວ່າຊຸເຈົ້ານຳໜ້າມາກ່ອນໄດ໋. ພາລົດໝູ່ປູນ ຮະ ພາລົດໝູ່ປູນໄດ໋ ລົດໝູ່ປູນນະ ແມ່ນ ຄິດວ່າ ເອົ້າ ຊຸເຈົ້ານຳໜ້າມາແລ້ວ ກໍເລີຍເລັ່ງເລີຍ ຂ້ອຍກໍໄດ້ ເພາະວ່າເພິ່ນມາຫຼາຍອົງແລ້ວ ເພິ່ນເຈົ້າກາຍຂ້ອຍ. ພະອາຈານນີ້ບໍ່ແມ່ນພະອາຈານ ບໍ່ແມ່ນພະອາຈານເດັ່ນດວງ ຫຼືວ່າບໍ່ແມ່ນພະອາຈານຈອງໄດ໋ພີ່ນ້ອງເອີຍເນາະ. ເພິ່ນຢູ່ອຸບົນ. ແມ່ນ ຢູ່ອຸບົນບໍ່? ແມ່ນ ພະອາຈານຢູ່ອຸບົນ ເພິ່ນເດີນທາງມາ ເພິ່ນແລະເພິ່ນຢາກພໍ້ທີມງານເນາະ. ໂດຍ ຕິດຕາມທີມງານແຕ່ເຫິງ ສົມວ່າຢາກພໍ້ອີ່ຫຼີເນາະ. ຢາກພໍ້ອີ່ຫຼີ ເຫັນປຶບແລ້ວກໍໄປເລີຍ. ໜ້ອຍເນາະ ໜ້ອຍ ບໍ່ພຽງແຕ່ວ່າໄດ້ເບິ່ງ ບໍ່ໄດ້ ກໍເພິ່ນອາດຈະມາວຽກຂອງເພິ່ນ ແຕ່ວ່າຢາກພໍ້ຊີ້ນະ ໄດ້ມາທາງນີ້ແລ້ວຊັ້ນນະ ເຖິງໄດ້ມາທາງສະຫວັນແລ້ວຊີ້ນະ. ຄັ້ງແລກໄດ້ແລ້ວ. ມີເວລາຈຳກັດອີ່ຫຼີ. ແຕ່ວ່າເພິ່ນຕິດຕາມມານີ້ກໍບໍ່ທຳມະດາແລ້ວແມ່ນບໍ່? ຕັ້ງແຕ່ເລີ່ມຕົ້ນ ແຕ່ເຫິງແລ້ວບໍ່ຈິກກໍໄດ້ ຕິດຕາມຕັ້ງແຕ່ສອງມື້. ກໍຂອບຄຸນ ຂອບຄຸນຫຼາຍໆເນາະ ທາງອາຈານເພິ່ນທີ່ວ່າ ແມ່ນ ໄດ້ມາທາງນີ້ ແຕ່ກໍຄິດເຫັນທາງທີມງານ ຢາກພໍ້ ຢາກເຫັນເນາະ. ຖືວ່າທາງທີມງານກໍດີໃຈ ເປັນບຸນທີ່ໄດ້ມາກາບເພິ່ນ ພີ່ນ້ອງເນາະ. ໂດຍ ມາຫຼາຍອົງ ພີ່ນ້ອງເອີຍ ພໍ່ຄຳ ມາຈັບກ້ອງໃຫ້ຢູ່ເນາະ. ໂອ້ຍ ພີ່ນ້ອງເອີຍ ມາ ພີ່ນ້ອງເອີຍເນາະ ເຮົາໄດ້ພົບໄດ້ພໍ້ກັນເບິດທີມງານແຫຼະພີ່ນ້ອງ ຂາດແຕ່ທາງບ່າວບຸນເຜີຍເນາະ. ດຳນາ ບ່າວບຸນ ເຜີຍລາວດຳນາ ພີ່ນ້ອງເອີຍ ຄືບໍ່ເວົ້າປົກກະຕິແຫຼະ ຊ່ວງນີ້ນະ ຊ່ວງນີ້ນະ ມັນເປັນວຽກເປັນງານ ດຳໄຮ່ດຳນາເດ້ພີ່ນ້ອງເອີຍເນາະ. ດຳນາແລ້ວກໍກ່ຽວເຂົ້າອີກໄດ້ເພິ່ນ ດຳນາແລ້ວກ່ຽວເຂົ້າ ຜູ້ໃດເຖົ້າເຂົ້າຄືເລົ່າແລ້ວ ຜູ້ໃດຈັ່ງຊິໄດ້ໄປນຳກັນ ທາງບ່າວບຸນເຜີຍນະ. ປົກກະຕິໄປເນາະ ຍາມໄຮ່ຍາມນາ. ມື້ນີ້ມີເລື່ອງເຄຍກັນໄດ້ມື້ນີ້ ເຄຍ ເຄຍກັນໄດ້ມື້ນີ້ ມີເລື່ອງເຄຍຕິ ເອົາ ເລື່ອງຫຍັງນີ້ບັດນີ້ ເຄຍກັນໄດ້ມື້ນີ້ ເປັນຫຍັງລະ ອະໄລ ມີເລື່ອງອະໄລ ອຸກໃຈເດ້ ຄຳເວົ້າເລື່ອງ ເວົ້າເຄຍກັນຕິ ເວົ້າເຄຍກັນ ເຄຍກັນບໍ່ ມີເລື່ອງຫຍັງເດນີ້ ໂອ້ຍ ເລື່ອງເດືອດ ທັງເດືອດທັງດ່ວນນະເຈົ້າ ມີເດືອດມີດ່ວນໄວ້ເດ້ ໂອ້ຍ ມີເດືອດອີກບໍ່ທີມງານ ເດືອດແລ້ວນີ້ນະ. ເອົາ ພີ່ນ້ອງເອີຍເນາະ ເວົ້າຫຍອກກັນໄປເດີພີ່ນ້ອງເດີ ຈັ່ງໃດກໍໄດ້ພົບໄດ້ພໍ້ກັນເບິດ ພ້ອມໜ້າພ້ອມຕາກັນ ຂາດແຕ່ທາງບ່າວບຸນເຜີຍ ກໍເບິ່ງໃນຄລິບເອົາເດີ ບ່າວບຸນເຜີຍເດີ. ຄືເວົ້າແຫຼະ ໃນຊ່ວງນີ້ກະ ເຈົ້າກໍໄປເວົ້າເດືອດໃຫ້ເມຍເຈົ້າຕໍ່ ທີມງານເດືອດແລ້ວຊິດອກ. ຈັ່ງໃດເຮົາກໍໄດ້ມາພົບມາພໍ້ກັນແຫຼະພີ່ນ້ອງເອີຍເນາະ ແຕ່ກະ ແຕ່ລະຄົນກໍຕ່າງມີວຽກແບບ ໄປລາວ ໄປລາວພີ່ນ້ອງເອີຍ ໃນຊ່ວງນີ້ນະ ວຽກງານຂອງໃຜຂອງລາວ ນຳໄຮ່ນຳນາແດ່ເນາະ. ໂອ້ຍ ຖ້າວ່າ ວຽກນຳໄຮ່ນຳນາແດ່ ເພິ່ນບໍ່ນັດນີ້ກະ ສ່ຳນີ້ຍັງບໍ່ໄດ້ມາດອກ ຍັງບໍ່ທັນອອກມາຄັບ ແມ່ນ ຍັງບໍ່ທັນອອກຈາກເຮືອນ ປົກກະຕິກະທາງເຮົາກະຍັງບໍ່ທັນໄດ້ອອກຈາກເຮືອນ ພີ່ນ້ອງ ປະມານເນາະ ປະມານກິນເຂົ້າທ່ຽງນະ ແຕ່ລະມື້ ກິນເຂົ້າ 11 ໂມງ ເພິ່ນກໍເດີນມາແຕ່ ທາງມາແຕ່ເຊົ້າດີວ່າ. ກະຊິເວົ້າເລື່ອງນີ້ແຫຼະພີ່ນ້ອງເນາະ ມີແຕ່ເກົ່າກະບ່າວແສນກະບໍ່ໄດ້ອອກມາເວົ້າດອກເນາະ ກະມີ FC ເພິ່ນຄອມເມັນຖາມກັນເຂົ້າມາຢູ່ເນາະ ເລື່ອງທີມງານຫັ້ນນະ ໂດຍ ແລະມື້ນີ້ກະທາງບ່າວແສນກະຊິມາຕອບໃຫ້ຫາຍຂ້ອງໃຈເນາະ ພີ່ນ້ອງເອີຍ ເລື່ອງທີມງານວ່າເປັນຈັ່ງໃດຄືບໍ່ເຫັນໄປນຳກັນຊີ້ນະ ໂດຍ ແລະຊິມາບອກມາເລົ່າມາອະທິບາຍສູ່ຟັງວ່າເປັນແນວໃດ ຄືບໍ່ເຫັນໄປນຳກັນ ຜິດຮ້າຍກັນບໍ່ຊີ້ນະ. ບໍ່ ຂ້ອຍຄຽດເຈົ້ານີ້ ນີ້ ຂ້ອຍຕີເຈົ້ານີ້ ເດືອດອີ່ຫຼີເດ້ ເດືອດອີ່ຫຼີ ກໍເລີຍຊິມານີ້ແຫຼະ ອະທິບາຍໃນຄລິບນີ້ພີ່ນ້ອງເອີຍເນາະ ທີ່ຜ່ານມາທີ່ເຮົາບໍ່ຄ່ອຍໄດ້ໄປນຳກັນ ກໍຍ້ອນວ່າວຽກງານມັນບໍ່ຕົງກັນພີ່ນ້ອງ ວຽກງານບໍ່ຕົງກັນ ບໍ່ໄດ້ໄປທາງດຽວກັນຊີ້ນະ ກໍເລີຍ ແລ້ວກໍຕ່າງຄົນຕ່າງໄປ ບໍ່ໄດ້ຄ່ອຍໄປນຳກັນ ຄືເຫັນນັ້ນແຫຼະ ກັບອີກຢ່າງກໍທາງເຮົາກໍບໍ່ຄ່ອຍໄດ້ມີວຽກແບບວ່ານັ້ນປານໃດຊີ້ນະ ຄືທາງບ່າວແສນເອງກໍວຽກຮັບຜິດຊອບນີ້ແທບຈະບໍ່ມີແລ້ວນະ ຊ່ວງນີ້ນະ ວຽກຫຼັກເນາະ ວຽກຫຼັກອີ່ຫຼີແທບຈະບໍ່ມີເລີຍພີ່ນ້ອງເອີຍ ທາງບ່າວແສນເອງນະ ມີແຕ່ ມີແຕ່ໄປຖ່າຍ ແມ່ນ ແມ່ນ ພີ່ນ້ອງ ກໍເລີຍແບບວ່າ ເຮົາບໍ່ໄດ້ໄປນຳກັນ ກໍຄືສາເຫດນີ້ພີ່ນ້ອງເອີຍເນາະ. ຖ້າຫາກວ່າເປັນງານຫຼັກງານປະຈຳກໍຄືເກົ່າຫັ້ນແຫຼະ ພີ່ນ້ອງ ແມ່ນ ທີມງານເຮົາກໍຕື່ນເຊົ້າມາເຈີກັນຢູ່ຫັ້ນເດີ ຄືຊິແມ່ນແບບນີ້ນະ ພີ່ນ້ອງ ໂດຍ ຄືມື້ນີ້ແຫຼະນີ້ ຄືມື້ນີ້ແຫຼະ ມີວຽກກໍມາຄືເກົ່າ. ເປັນຈັ່ງໃດທາງເຈົ້າ ມີຫຍັງແດ່ຢາກເວົ້ານຳ FC? ຄືທາງບໍ່ຈິດນະ ກໍຄືແບບດຽວກັນຫັ້ນແຫຼະ ພີ່ນ້ອງເອີຍເນາະ ກໍຕ່າງ ມັນອັນດຽວກັນບໍ່? ມັນອັນດຽວກັນເນາະ ອັນດຽວກັນກໍເວົ້າອີກ ເຮົາເວົ້າອີກ ເວົ້າອີກດີໆ ຜູ້ເພິ່ນຍັງບໍ່ທັນເບິ່ງເນາະ. ເອົາ ແນວນັ້ນແຫຼະພີ່ນ້ອງເອີຍ ບໍ່ຈິດກໍເຊື່ອວ່າ FC ຫຼາຍໆທ່ານເພິ່ນກໍຄືຊິຂ້ອງຄາໃຈຢູ່ເນາະ ແຕ່ວ່າກໍຄືເກົ່າຫັ້ນແຫຼະພີ່ນ້ອງເນາະ ໃນເລື່ອງທີມງານເຮົາເນາະ ກະຄັນມີການມີງານກະຮັກແພງສາມັກຄີກັນຄືເກົ່າ ໄປນຳກັນຄືເກົ່າເນາະ ມີງານກໍໄປນຳກັນຄືເກົ່າ ຄືມີການມີງານເນາະ ກະຊິໄດ້ພໍ້ກັນເລື້ອຍຢູ່ດອກ ກະຄືເວົ້າແດ່ຫັ້ນແຫຼະ ທີມງານເຮົາກະສູ້ໆຫັ້ນແຫຼະເດີ ເຫັນຢູ່ຈົ່ມແຕ່ລະຄົນກະເນາະ ໂອ້ຍ ວ່າຊັ້ນ ຈັ່ງຊັ້ນຈັ່ງຊີ້ເນາະ ເພາະວ່າກະບໍ່ເປັນຫຍັງ ກະສູ້ເນາະ ໂດຍ ເລື່ອງການງານນີ້ແຫຼະ ແນວມັນບໍ່ແຫຼະ ນຳໄຮ່ນຳນາແດ່ ແລ້ວກະບາງເທື່ອເຮົາໄປ ບາງເທື່ອເຮົາໄປແຕ່ລະໝ່ອງແຕ່ລະບ່ອນ ກະບາງເທື່ອໄປສູ່ຄັ້ງສູ່ຄາວແລ້ວກະມາຊີ້ນະເນາະ ບາງເທື່ອເຮົາມີວຽກນຳເຮືອນນຳຊານເດ້ຊະ ແຕ່ລະຄົນແມ່ນບໍ່ແຫຼະ ວຽກມັນບໍ່ຄືກັນ ມັນບໍ່ຕົງກັນ ມັນບໍ່ຄືແຕ່ເກົ່າວ່າຊັ້ນຊະ. ໂອ້ຍ ບ່າວວຽດແຮງ ມັນຮອດຍາມໄຮ່ຍາມນາແລ້ວ ແຮງມິດໄປທາງ YouTube ແຮງມິດໄປທາງອັນນ່າ ທີມງານ ບ່າວວຽດນະ ມິດຍ້ອນແບບນີ້ແຫຼະເນາະ ມັນຈັກຊິວ່າຈັ່ງໃດນະ ເຮົາຢາຢອດເຂົ້າບັດ ເຂົ້າງາມບັດ ພໍສີດຢາຊະ ຢາສີດຢາບັດດູດນ້ຳຂຶ້ນໃສ່ບັດທີນີ້ ຖ້າພໍແຮງພາຊາວນາອີກ ແຮງຄັກຕິ ແຮງຄັກ ຊາວນາເພີ່ມອີກບໍ່? ຊາວເພີ່ມໃຫ້ເດີ່ນກ່ອຍເປັນຄັນບໍ່ໄດ້ດຽວນີ້ນະ ເດີ່ນບ່ອນເພິ່ນທາງກົກກຸງທາງເຂົ້າໄປ ເປັນໄຮ່ນາບໍ່ໄດ້ເພິ່ນເຮັດ ໂດຍ ບໍ່ຮອດລົດຟອດ. ກະຄືແນວນັ້ນແຫຼະພີ່ນ້ອງເອີຍເນາະ ສາເຫດທີ່ເຮົາບໍ່ໄດ້ຄ່ອຍໄປນຳກັນກະຄືແບບວ່າມັນວຽກງານນີ້ແຫຼະເນາະ ມັນບໍ່ຕົງກັນ. ໂດຍ ຖ້າວ່າໃນກໍລະນີວ່າວຽກງານມັນຕົງກັນ ແບບວ່າ ໄດ້ໄປນຳກັນເນາະ ກໍໄປນຳກັນຄືເກົ່າ. ຄືໃນກໍລະນີແບບຊີ້ນະພີ່ນ້ອງເນາະ ຖ້າວ່າຄືຜູ້ໃຫຍ່ເພິ່ນ ຄຽດກັນໄດ໋ ຊີ້ແຫຼະ ຖືວ່າຄືມີນັດມີແນະກັນ ແບບວ່າທາງເພິ່ນວ່າ ໂອ້ ຢາກພໍ້ທີມງານກໍມາພີ່ນ້ອງເນາະ ຫຼືວ່າມີຜູ້ຫຼັກຜູ້ໃຫຍ່ເພິ່ນໃຊ້ທີມງານຫັ້ນນະ ໄປນຳກັນເດີ ໂນ່ນນີ້ນັ້ນເດີ ກໍໄປພີ່ນ້ອງເນາະ. ຖ້າວ່າແບບບໍ່ໄດ້ມີວຽກຫຍັງໄປນັ້ນ ຢາກເຫັນບ່າວຕ້າແມ່ນໂປໂລຢູ່ເຮືອນນ້ອງນ້ອຍໂລດພີ່ນ້ອງເນາະ ຢູ່ຫັ້ນ ແຕ່ວ່າມາທາງເຮືອນນ້ອງແຕນັ້ນ FC ສ່ວນຫຼາຍບັດ FC ທາງບ່າວຕ້ານັ້ນ ເພິ່ນບັດຊິໜັກໄປທາງນ້ອງນ້ອຍຊ່ວງນີ້ຫັ້ນນະ. ວ່າແລ້ວກະຄືທາງເຮົາເນາະ ຊ່ວງນີ້ກະໄປທາງບ້ານນ້ອງແຕເນາະ ຊ່ວງທີ່ຜ່ານມາແມ່ນບໍ່ລະ ແມ່ນໆ ໄປຖ່າຍກະມີຄົນເບິ່ງຄົນຊົມແດ່ ໄປທາງບ່າວຕ້າມາຖ່າຍບັດບໍ່ມີຄົນເບິ່ງຊີ້ນະ. ເວົ້າຕົງໂລດ ບັດຄືເຮົາໄປຖ່າຍທາງນ້ອງນ້ອຍບັດກະບໍ່ຂຶ້ນຄືກັນ. ບໍ່ໄດ້ໄປເລື້ອຍ. ແມ່ນ ເຮົາບໍ່ໄດ້ໄປເລື້ອຍເລີຍ ເອົາບ່າວຕ້າໄປຖ່າຍທາງນ້ອງນ້ອຍບັດໄດ້ຊີ້ນະ. ໄດ້ ໄດ້ ວິວແດ່ ພໍໄດ້ມີຄົນເບິ່ງແດ່ຊີ້ນະ. ມັນກໍເລີຍສາເຫດທີ່ວ່າບໍ່ຄ່ອຍໄດ້ໄປນຳກັນຊີ້ນະ. ນອກຈາກວ່າ ນອກຈາກວ່າເຮົາແບບຕ່າງຄົນຕ່າງຖ່າຍແລ້ວກະວິວໄປແດ່ ເຮົາກະ ເພາະມັນກະ ເຮົາຊຸມື້ນີ້ມັນກະ ຖ້າວ່າວິວໄດ້ມັນກະພໍຢູ່ໄດ້ຊີ້ນະ. ແມ່ນໆ ມັນກະຕ້ອງໄປແບບນັ້ນພີ່ນ້ອງເອີຍເນາະ ເພາະວ່າເຮົາກະອາໄສວິວວ່າຊັ້ນຊະເນາະ. ໂດຍ. ນອກຈາກວ່າຜູ້ຫຼັກຜູ້ໃຫຍ່ເພິ່ນມອບງານໃຫ້ທີມງານເນາະ ທີມງານ ຖ້າວ່າເດີ ຢູ່ຈຸດນີ້ເນາະ. ຜູ້ໃຫຍ່ເພິ່ນມອບງານໃຫ້ ມີວິວຫຼືບໍ່ມີວິວກໍໄປຄືເກົ່າ. ໄປ ໄປ ບໍ່ໄດ້ຕິວ່າຕ້ອງມີວິວນັ້ນນີ້ກໍໄປຄືເກົ່າ. ບໍ່ໄດ້ຫາແຕ່ວິວ ແຕ່ວ່າຄືຜູ້ໃຫຍ່ເພິ່ນເອົາງານໃຫ້ພີ່ນ້ອງເນາະ. ແມ່ນ ຄືໃນກໍລະນີວ່າເຮົາບໍ່ໄດ້ມີວຽກຮັບຜິດຊອບແບບວ່າທາງໃດນະ ເຮົາໄປຖ່າຍທາງໃດກໍໄປ ແມ່ນບໍ່ລະ? ເຮົາບໍ່ໄດ້ມີວຽກເດ້ ເຮົາບໍ່ໄດ້ມີວຽກຮັບຜິດຊອບໃຫ້ກັບຜູ້ໃຫຍ່ເດ້ ເຮົາໄປຖ່າຍທາງໃດກໍໄດ້ນະ. ຖ້າວ່າເຮົາມີວຽກແລ້ວ ເຮົາຊິໄປຖ່າຍຢູ່ໃນຈຸດດຽວກໍບໍ່ໄດ້ ແມ່ນບໍ່ລະ? ເຮົາຕ້ອງໄປຖ່າຍທາງນັ້ນທາງນີ້ນຳ ແມ່ນບໍ່? ເຮົາມີຫຼາຍວຽກ. ໂດຍ ໂດຍ. ຕົວນີ້ແຫຼະຄືອັນນ່າ ສິ່ງທີ່ທາງທີມງານຢາກວ່າພີ່ນ້ອງເອີຍເນາະ. ແມ່ນ ເພາະວ່າເຮົາກໍບໍ່ເຄີຍໄດ້ອອກມາເວົ້າມາອະທິບາຍສູ່ FC ຟັງ ມີແຕ່ວ່າງຽບໄປ ຕ່າງຄົນຕ່າງແບບວ່າ ກໍບໍ່ໄດ້ໄປນຳກັນດີໆແຫຼະ. ກໍທາງ FC ເພິ່ນກໍເລີຍມີ ສົງໄສບໍ່ ຂ້ອງໃຈ ບາດນີ້ທາງເຮົາກໍເລີຍອອກມາ ຊີ້ແຈງ ບອກພີ່ນ້ອງເນາະ ເລົ່າອະທິບາຍສູ່ຟັງຫັ້ນນະ. ບໍ່ເປັນຫຍັງ ພີ່ນ້ອງຮັກແພງກັນຄືເກົ່າຫັ້ນແຫຼະເນາະ ຮັກແພງກັນຄືເກົ່າ. ເກົ່າພີ່ນ້ອງເນາະ ມີຫຍັງໃຊ້ກໍໃຊ້ໄດ້ຄືເກົ່າພີ່ນ້ອງເນາະ ໄປນຳກັນຄືເກົ່າ ແຕ່ວ່າມີວຽກມີງານມອບໝາຍນະ ຖ້າບໍ່ມີວຽກບໍ່ມີງານເພິ່ນມອບໝາຍໃຫ້ ກໍບໍ່ຕ້າກໍໄປກ່ອນ ບໍ່ຕ້າເຄີຍໄປພີ່ນ້ອງເນາະ. ບາງທ່ານເພິ່ນແບບວ່າ ຮ້າຍເຄກັນບໍ່ວ່າຊັ້ນເນາະ. ແມ່ນ ບໍ່ໄປນຳກັນ ບໍ່ເລີຍພີ່ນ້ອງ ບໍ່ໄດ້ເຄີຍມີແນວຄິດແບບນັ້ນ ເພາະວ່າເຮົາກໍເຂົ້າໃຈ ຄືເຮົາ ທາງເຮົາເອງນີ້ເຂົ້າໃຈກັນຢູ່ແລ້ວວ່າ ທາງໃດໄດ້ກໍໄປທາງນັ້ນຊີ້ນະ. ກໍຕ່າງຄົນຕ່າງຖ່າຍໄປ ເຮົາກໍເຂົ້າໃຈໃນເນື້ອງານດຽວກັນຢູ່ແລ້ວນະ. ກໍບໍ່ໄດ້ເຄີຍວ່າ ເອົາແບບສະບາຍໃຈໃຜມັນໂລດ ພີ່ນ້ອງເນາະ. ນອກຈາກວ່າມີເພິ່ນ ຄັນວ່າມີວຽກກໍໄປກໍໄປ. ຕົວໜຶ່ງເດີ ຄຸຍສາ ຄຸຍສາຈັກໜ່ອຍ. ແຄ່ນັ້ນແຫຼະພີ່ນ້ອງເອີຍ ທີ່ເຮົາມາບອກທາງ FC ມື້ນີ້ກໍໄດ້ ຂ້ອງໃຈເນາະ. ນາງພໍ້ກັນໄດ້ ຂາດທໍ່ເຜີຍ. ອໍ ແດງ ໄມ້ແດງ ຄືແດງວະ. ໂຢ ບໍ່ໄດ້ສາກເນາະ. ມັນຈະເບິດແບັດເດ້ເນາະ. ແຮງບໍ່ຕົວນັ້ນກໍບໍ່ຄັບ? ບໍ່. ຮະ ເນາະ ມັນບໍ່ເຂົ້າເດ້ ແບັດມັນເບິດ. ມັນ ຕົວນີ້ເຫຼືອງ ຕົວນີ້ບໍ່ແດງ ແຕ່ເຫຼືອງ. ໄດ້ຢູ່. ເຫຼືອງ. ແລ້ວມັນຢູ່ຂ້າງ. ດຽວ ແຕ່ກໍໄຄຢູ່ ໄມ້ລຸ້ນຂອງເຈົ້າມັນຕັດເດ້. ສາກເຈົ້າໄດ້ບໍ່? ບໍ່ໄດ້ບໍ່ເນາະ. ໄດ້. ມັນ ອັນດຽວກັບສາກໄດ້ບໍ່? ມັນບໍ່ດູດກັນ. ດູດສາກໄດ້. ທີ່ຢູ່ພະທາດເອກຮັ່ງໄດ້ພີ່ນ້ອງເນາະ. ພາກັນເຂົ້າໄປ ໂດຍ ໄດ້ມາເລີຍ ເຂົ້າໄປກາບເພິ່ນກ່ອນພີ່ນ້ອງເນາະ. ບໍ່ໄດ້ຄັບ. ໄດ້ບໍ່? ບໍ່ໄດ້ແລ້ວ. ລົງມາ ໄດ້ແລ້ວ ໄດ້ສາກໄວ້. ບໍ່ໄດ້ແລ້ວ. ມັນຕ້ອງລູດກັນອີກເດ້ ເນາະ. ນີ້ຂຽວເດ້ ຂຽວໄດ້. ເອົາແລ້ວເຮີ້ຍ ຈິ້ມດຽວຂຽວເລີຍ. ແມ່ນເລີຍ. ດີເນາະ. ເຈົ້າໄຟເລີບແລ້ວເນາະ. ຈວດບາດດຽວຕິ ສະປາກບາດດຽວ. ກໍບໍ່ໄດ້ມີຫຍັງເວົ້າຫຼາຍເດ້ເນາະ. ເຈົ້າມີຫຍັງຢາກເວົ້າ FC ແດ່? ຂ້ອຍເວົ້າໝົດແລ້ວຂ້ອຍນະ. ຂ້ອຍເວົ້າໝົດແລ້ວອະ. ເຂົ້າໄປຟັງໂລດພີ່ນ້ອງ ໃນຄລິບບ່າວຕ້າ ແຕ່ເທົ່ານັ້ນແຫຼະ ກໍບໍ່ໄດ້ຄິດອີ່ຫຍັງຫຼາຍ ກໍຊ່ຳນັ້ນແຫຼະ. ມັນງານແບບໄປທາງໃຜທາງມັນຫັ້ນນະ. ດຽວຊິເວົ້າໃນຊ່ອງເຈົ້າອີກກໍແລ້ວ ຢ້ານ ເວົ້າເນາະ. ຄືສາເຫດທີ່ບ່າວຕ້າບໍ່ໄດ້ໄປນຳທີມງານນະ ຄືບ່າວຕ້າເວົ້າໃຫ້ຟັງແລ້ວເນາະ ວ່າຊ່ວງໜຶ່ງນະມັນບໍ່ມີງານເດ້ພີ່ນ້ອງເນາະ ທີມງານນະ ຕື່ນມາແຕ່ລະມື້ກໍຖາມກັນນະ ມັນໄປກໍບໍ່ມີງານ ບໍ່ມີງານ ກໍເລີຍຊ່ວງນັ້ນບັດນ້ອງນ້ອຍນະ ນ້ອງນ້ອຍກັບ ມັນຊິມີນ້ອງນ້ອຍແດ່ ນ້ອງອູ ນ້ອງອີແດ່ທາງນັ້ນນະ ກໍເລີຍພໍ່ຕາບັດທ່ຽວຂຶ້ນໄປທາງນັ້ນ ກໍພໍດີວ່າຖ່າຍກະຄລິບນ້ອງນ້ອຍນະ ມັນບັດພໍໄດ້ຢູ່ເທື່ອ 3000 4000 ຊີ້ນະ ກໍເລີຍທ່ຽວຂຶ້ນໄປແຕ່ຫັ້ນ ແຕ່ຫັ້ນ ແຕ່ຫັ້ນ. ບັດຊ່ວງໜຶ່ງບັດເຈົ້າມາທາງເຮືອນນ້ອງແຕບັດນີ້ແມ່ນບໍ່? ມາທາງນີ້ ເຮືອນນ້ອງແຕບັດເຈົ້າບັດພໍໄດ້ແດ່ແມ່ນບໍ່? ບັດຂ້ອຍມາຖ່າຍນຳແລ້ວມັນບໍ່ຂຶ້ນ ບໍ່ຂຶ້ນພີ່ນ້ອງເນາະ ແລ້ວກໍເລີຍແບບມັນບໍ່ພໍຊິໄດ້ມາຊີ້ນະ. ບັດນີ້ອີກຢ່າງ ຄືວ່າກໍຄືທາງເຈົ້າກໍໄປທາງນ້ອງນ້ອຍເນາະ ແມ່ນໆ ຄືທາງເຮົາກໍບໍ່ໄດ້ມີວຽກໄປທາງໃດນະ ພີ່ນ້ອງເອີຍເນາະ ກໍເລີຍແບບວ່າ ຄືວ່າຕາເພິ່ນໄປຖ່າຍນ້ອງນ້ອຍກໍພໍໄດ້ແດ່ ແມ່ນ ຄືທາງແສນໄປຖ່າຍທາງບ້ານນ້ອງແຕກໍພໍໄດ້ແດ່. ບັດນີ້ວິວກໍເລີຍແບບວ່າ ບວກກັບ ໄປແບບນີ້ ບວກກັບບໍ່ຕາກໍບໍ່ໄດ້ມີງານທາງເຮືອນນ້ອງແຕບາດນີ້ນະ ກໍເຮົາກໍມາ ຄືທາງບໍ່ຈິດບັດມີງານນະຮະ ກໍໄປພຸ້ນບາດນີ້ ແມ່ນ ຄືຂ້ອຍໄປທາງນັ້ນນະ ຄືບໍ່ຈິດເພິ່ນມີງານຢູ່ຫັ້ນ ກໍເລີຍໄປນຳກັນ. ຖ້າຊິໃຫ້ເຂົາບໍ່ຈິດບໍ່ແສນຊວນບໍ່ຕາໄປຫັ້ນ ບໍ່ຕາກໍບໍ່ຢາກໄປ ໄປກໍມັນບໍ່ພໍໄດ້ເຮັດນະ. ຈັກໜ່ອຍຊິວ່າ ໂອ້ ເຫັນແກ່ວິວ ຖ້າວ່າເຮັດຢູທູບເບີນີ້ ຖ້າວ່າບໍ່ມີວິວນີ້ ມັນກໍຢູ່ບໍ່ລອດໄດ໋ພີ່ນ້ອງເນາະ ມັນກໍປະຄອງກັນແດ່ແຫຼະ. ບໍ່ວ່າແຕ່ທາງໃດເນາະ ວ່າແຕ່ເນາະ ແມ່ນ ມັນກໍຢູ່ ໃຜກໍຢູ່ໄດ້ນຳວິວ. ແມ່ນ ຖ້າວ່າ ໂອ້ ຖ່າຍລົງໄປ ຄົນເບິ່ງ 100 200 ມາບວກໃຫ້ກັບແບບວ່າ ເຮົາກໍບໍ່ໄດ້ມີງານອີ່ຫຍັງນະ ມັນແຮ່ງບໍ່ລອດເດ້ພີ່ນ້ອງ. ຄ່າໃຊ້ຈ່າຍເຮົາມັນສູງເນາະ ແມ່ນ ຄ່າໃຊ້ຈ່າຍເດີນທາງ ຄ່ານ້ຳມັນ ບາດນີ້ມັນກໍແພງບາດນີ້ ເຮັດແນວໃດກໍໄດ້ ທີ່ເຮົາຊິປະຄອງເຮົາໄປໄດ້ຕໍ່ຊີ້ນະ ກໍເລີຍເລືອກໄປທາງທີ່ວິວມັນຂຶ້ນສາກ່ອນ ພີ່ນ້ອງເນາະ ເພາະວ່າ FC ຕ້ອງການຢາກເບິ່ງທາງນ້ອງນ້ອຍ ຂ້ອຍກໍເລີຍໄປ ໄປທາງນີ້ກໍ ຄືທາງນີ້ໄປທາງນຳກັນກັບບໍ່ຈິດ ບັດທາງບໍ່ຈິດບັດມີມາທາງບ້ານນ້ອງແຕ ບາດນີ້ ແມ່ນໆ ກໍເລີຍໄປທາງນີ້ບາດນີ້ນະ. ກໍບໍ່ໄດ້ຄິດຫຍັງຫຼາຍ ຄືບໍ່ຕ້າວ່າພີ່ນ້ອງເນາະ ທາງໃດແບບເອົາຕົວລອດ ຫຼືວ່າແບບມັນມີງານມອບໝາຍທາງໃດກໍໄປຊີ້ນະ. ຜູ້ຫຼັກຜູ້ໃຫຍ່ເພິ່ນເຫັນເຮົາໄປເລື້ອຍໄປເລື່ອງທີ່ເພິ່ນກະມອບວຽກໃຫ້. ແມ່ນໆ ຄືຂ້ອຍກໍພໍລາງເທື່ອເພິ່ນກໍໃຫ້ຢູ່ຄ່າເມືອກນ້ຳມັນ ທາງນັ້ນກໍໄປ ເພິ່ນ ມັນກໍມີແບບຜູ້ເພິ່ນຮັກເພິ່ນແພງແບບທາງນັ້ນຄືກັນເດ້ນະ. ແມ່ນໆ ກໍພໍໄດ້ພີ່ນ້ອງເນາະ ກໍບໍ່ໄດ້ປະໝາດດອກ ພໍໄດ້ຢູ່. ວ່າກັນພີ່ນ້ອງ ກໍມີແຕ່ຈັ່ງໃດກໍຕິດຕາມຮັບຊົມເບິ່ງຄືເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ. ກໍຊິໄດ້ເຫັນກັນເລື້ອຍຢູ່ດອກບາດນີ້. ພີ່ນ້ອງເອີຍ ສະແຄບໄວ້ແດ່ວ່າຄຳ ສະແຄບຮູບໄວ້ແດ່. ໄປໄດ້ບາດນີ້ ພຸ້ນແລ້ວ ເຂົ້າໄປວັດພຸ້ນແລ້ວບາດນີ້. ມາ ເອົາບາດໜຶ່ງ ຮະ ບາດໜຶ່ງ ມາໄວໆ. ມາຫຍັງນະ ມາຫຍັງ? ໂອ້ ມາແດ່ແມ່ ຊັ້ນ ມາຫຍັງ? ອໍ ມາແດ່ແມ່ນີ້ ເອົາຊິບໍ່? ເອົາປັ້ນບໍ່? ໂອ້ ມາເລກັນວ່າໃຜດຳໂອ້ຍ. ຂຶ້ນ ຕີກັນບໍ່? ຂອງເຈົ້ານຳ. ເຮັດຫຍັງນະ? ຊົນ ທີມງານ. ໜຶ່ງ ສອງ ສາມ ໂອ້ຍ ຂ້ອຍກໍບໍ່ທັນຄືກັນ ຂ້ອຍກໍດຽວມາເລກັນນະ. ເລຕິ ດຽວເລຜິວກັນນະ ໃຜຊິເຂັ້ມກວ່າກັນບໍ່? ສູ້ພີ່ນ້ອງເອີຍເນາະ ຕິດຕາມເດີເນາະ ຕິດຕາມ. ກໍປະມານນີ້ແຫຼະ ຖ້າເຮົາກໍຈັກຊິເວົ້າຫຍັງຫຼາຍ ເວົ້າຫຍັງກໍມີແຕ່ມັນວົນໄປວົນມາຊື່ໆເນາະ. ເບິ່ງບໍ່ ຂອງຝາກຂອງຕ້ອນ. ຮະ? ຂອງຝາກຂອງຕ້ອນບໍ່ໄດ້. ເອົ້າ ຊິເປັນຫຍັງຜ້າ ຊິເປັນຫຍັງ? ໄດ້ບໍ່? ໄດ້ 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 ເອົາມາເບິ່ງເດີຊະ ມີຫຍັງຊະ? ໃສຈະເພິ່ນໄດ້ຫຍັງຈະຕ້ອນເນາະ. ມີມາ ເອົາມາເບິ່ງ. ມີຫຍັງເດ້ບາດນີ້ເນາະ. ໂອ້ ນີ້ໄດ໋ ບໍ່ເສຍເລີຍ. ຄືເປັນສີຟ້າໆເນາະ. ນີ້ເລນ ແລ້ວກໍເພິ່ນຊິມີງົບອັນນັ້ນອີກຢູ່ ງົບອັນນ່າ ໄປຊ່ວຍເຫຼືອເນາະ ຄອບຄົວຜູ້ທີ່ວ່າທຸກຍາກຄືເພິ່ນຈັກໜ້ອຍ. ສອງໃບນີ້ລະ. ມີງົບອີກບໍ່? ແມ່ນ ນີ້ເດ້. ງົບໃຜນີ້ນະ? ງົບປ້ານ້ອງບຸນຕາ. ປ້າສຸ. ຮູ້ແລ້ວ ຮູ້ແລ້ວ. ແລ້ວກໍລ້ຽງກັບເຂົ້າທີມງານນຳແດ່ ມື້ນີ້ໃດ ມື້ນີ້ນະ. ໂອ້ຍເນາະ ພໍດີແລ້ວຊະ ພີ່ນ້ອງເອີຍ ຫິວເຂົ້າຢູ່ພໍດີເລີຍ. ລ້ຽງກັບເຂົ້າທີມງານນຳແດ່ວ່າຊັ້ນນີ້ເດ້. ໄດ້ເຮົາປະ ເອົາໄວ້ກ່ອນບໍ່ ຫຼືວ່າຈັ່ງໃດ? ໃສ່ໆ ອັນນີ້ຄື ແລ້ວ ຈະ ອັນນີ້ຄືເພິ່ນຊ່ວຍເຫຼືອນີ້. ຊ່ວຍເຫຼືອບໍ່? ຊ່ວຍເຫຼືອ ງົບຊ່ວຍເຫຼືອ. ວ່າຢ່າໄປຊື້ເຂົ້າໄດ້ຕິ. ບໍ່ໄດ້ເນາະ. ໂອ້ ອັນນີ້ເປັນງົບຊ່ວຍເຫຼືອ. ຈະຖ້ວຍໄໝ? ຮະ? ຈະຖ້ວຍໄໝ? ຈັກໃບ? ບໍ່ໃຫ້ຊ່ອງໃດ ເດົາໄດ້. ໜາເຕີບເດ້ ໜາກໍຢ່າ ໃຫ້ບາຍເບິ່ງ. ກັບເຂົ້າທີມງານ. ປະມານ 5000 ອີ່ຫຼີ. ເຈົ້າຢ່າເຝົ້າແກະໄດ໋. ເຂົາວ່າ ເຂົາວ່າ ເອົ້າ ລຸ້ນໄດ໋ເນາະ. ເບິ່ງ ເຈົ້າຊິໄປຊ່ຳຂ້ອຍ. ຂ້ອຍກໍປະມານນັ້ນແຫຼະ. ມື້ໜຶ່ງຊະ. ຮະ? ເອົາ ເຈົ້າມັນຈະບໍ່ຄືກັນນະ. ເອົາ ເຈົ້າຫາ ເອົາ ເຈົ້າຊິວ່າທາຍເນາະ. ເຈົ້າຊິວ່າທາຍ ມື້ໜຶ່ງ. ໜ້ອຍໃດກໍໄດ້ ໜ້ອຍໃດບໍ່ວ່າກັນ ພີ່ນ້ອງເອີຍເນາະ. ເອົາ ມັນກໍໄດ້ແຕ່ຜູ້ທາຍເນາະ. ດຽວທາຍເລີຍເນາະ. ຖ້າຊິວ່າທາຍ. ບໍ່ ເຈົ້າ 5000 ບໍ່? ຜົວຫາ ຂ້ອຍມື້ໜຶ່ງວ່າຢູ່. ຂ້ອຍຈຳໄດ້ດິ. ບ່າວຈິດກໍຮູ້ແລ້ວບໍ່? ບ່າວຈິດຮູ້ແລ້ວບໍ່? ຈິດຮູ້ແລ້ວ ຮູ້ແລ້ວ. ຢ່າເດ້ ຢ່າເດ້ ຈະບໍ່ຮູ້ເລີຍ. ພຸ້ນ ພຸ້ນ. ອັນນີ້ໃຫ້ໄປໄດ້ນີ້ນະ. ມາກັນຫົກຄົນ. ໂອ້ ເຈົ້າຜູ້ຈັກແລ້ວເນາະ. ເຈົ້າຜູ້ຈັກ ອັນດຽວກັນມັ້ງແມ່ນບໍ່? ແມ່ນບໍ່? ບໍ່ໄດ້ ເອົາເບິ່ງ ເອົາເບິ່ງດູ ເອົາ. ເນາະ ເປັນພະເດີ. ໂອ້ ຖົງກໍງາມອີ່ຫຼີເນາະ. ຂອງຄ້ຳຂອງຄູນເດ້. ໂອ້ ຮະ ໂອ້ ຄືກັນເດ້ ບໍ່ຄືເດ້ ບໍ່ຈິດນະ. ໂອ້ ບໍ່ຄືກັນເດີ. ເອົາ ຊິຖ່າຍເອົາຊະ. ແຕ່ວ່າ ຊິຖ່າຍເອົາເລີຍເດ້. ຂ້ອຍບໍ່ຢ້ານເດ້ຂ້ອຍ. ບໍ່ຢ້ານບໍ່? ເອົາເລີຍ ເຈົ້າຍື່ນໃຫ້ເລີຍ. ຍື່ນໃຫ້ເລີຍ ເຈົ້າຍື່ນໃຫ້ເລີຍເດ້. ດວງມັນ ດວງໃຜດວງລາວເດ້ນີ້. ເຈົ້າຍື່ນໃຫ້ເລີຍເດ້. ສາທຸ ເບິ່ງກ່ອນເດີຊະ. ຂ້ອຍເອົາແລ້ວໄດ໋ ຂອງຂ້ອຍໄດ໋ໂຕນີ້. ມີຜ້າຜູກແຂນເດີ ນຳພ້ອມແດ່. ນະ ຈັກແມ່ນຫຍັງ ວັດຊ້າງໄຫ້ ແລ້ວກໍພະຫຍັງ ບ່າວຕາອ່ານບໍ່ເປັນ. ສາທຸເນາະ. ສາທຸ ສາທຸ. ຄ້ຳຄູນ ຄ້ຳຄູນ. ບຸນຮັກສາ. ບາລະມີຍູ້ສົ່ງ. ບາລະມີຍູ້ສົ່ງບໍ່ ບໍ່ລະ. ບຸນຮັກສາບາລະມີຍູ້ສົ່ງ. ໂອ້ ບ່າວຕາໄດ້ທອງຄຳແທ້ໃດ໋. ນີ້ ຈະມີຄືກັນບໍ່? ບໍ່ຄື ບໍ່ຄືກັນເນາະ. ເຈົ້າວ່າບໍ່ຄືໃສອະ? ປ້າໄປໜ້າລົດແມ່ນບໍ່? ແມ່ນບໍ່? ວ້າ ບ່າວຕາກໍບໍ່ໄດ້. ຍັງໄງກໍຕາມແຕ່. ກໍໄດ້ ຄືບ່າວຕາວ່າແຫຼະ ກໍໄດ້ ສັກສິດເບິດພີ່ນ້ອງເອີຍ. ຄືກັນ ຄືກັນ. ແມ່ຂອງເຈົ້າຄືກັນບໍ່? ເບິ່ງ ນີ້ ນີ້ ໂອເຄ ໃສ ບ່າວສາລີເດ້ ມາແລເບິ່ງ ມາແລເບິ່ງ. ອັນນີ້ພະຫຍັງວະ? ໂອ້ ແຕ່ລະວັດບໍ່ໄດ້ຄືກັນໃດ໋. ຂອງຂ້ອຍວັດຊ້າງໄຫ້ ຂອງຂ້ອຍນະ. ຂອງບ່າວຫວຽດນີ້ວັດຫຍັງວະ? ວັດພະສີລັນຕະນະບໍ່? ຫຼວງປູ່ ຊ່າງ ອູ້ ອ່ານບໍ່ເປັນພີ່ນ້ອງເນາະ. ອ່ານກໍຍາກຄັບ. ນີ້ເດ້ ເຫັນບໍ່? ຜ້າຜູກແຂນ. ສາທຸ ໂອ້ ຜ້າຜູກແຂນບາດນີ້. ເຮົາມີສອງເສັ້ນໃດ໋. ໂອ້ ລູກໃຫ້ເມຍ. ໂອ້ ເມືອຜູກໃຫ້ລູກເດີ. ຂອບຄຸນ ລູກກັບເມຍ ແລ້ວບາດນີ້ເນາະ. ຂອບຄຸນທາງພະອາຈານຫຼາຍໆເດີເນາະ. ໂດຍ ໂດຍ. ຢູ່ດີມີແຮງເດີພະອາຈານເດີ. ປອດໄພ. ເດີນທາງປອດໄພເພິ່ນກໍໄດ້. ໄດ້ຖົງເນາະ. ໂອ້ ໄດ້ຫຼາຍກວ່າໝູ່ ໄດ້ຫຼາຍກວ່າໝູ່ ໄດ້ຖົງເນາະ. ໂອ້ ແຕ່ຢ່າງໜ້ອຍນີ້ໄດ້ສ່ຳໃຜໄດ້ນຳຄ່າຖົງສຸດຍອດເລີຍແຫຼະ ພໍໃຈເລີຍເດ້. ໃຫ້ເດ້ ບໍ່ໄດ້ຄ່າຖົງ. ໄດ້ເຮົາບາດນີ້ ເນາະ. ໄປແລ້ວ ໄປເຂົ້າໄປໃນວັດກ່ອນ ໄປເຂົ້າເດີນໄປ ໄປວຽກເຮົາເນາະ. ໄປເຂົ້າໄປຊື້ນັ້ນກ່ອນໄປ. ໄປ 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 ໂອເຄ ພີ່ນ້ອງເອີຍ ໂອເຄ ໂອເຄ. ຄັກ. ກັນສອງອົງທີ່ວ່າໄດ້ ໂອ້ ວັດຊ້າງໄຫ້ດັງເດ້ເນາະ ວັດຊ້າງໄຫ້ເນາະ. ນີ້ແຫຼະ ບໍ່ໃຊ່ ໂອ້ ໂອ້ ຄືກັນ. ພາໄປຊື້ດອກໄມ້ ໄມ້ ກາບເລັກນ້ອຍ. ມີແຕ່ວ່າຊິຈົບຄລິບກ່ອນເລີຍກໍໄດ້ເນາະ ບໍ່ນັ້ນກໍຢ່າພີ່ນ້ອງເອີຍ. ຖ່າຍທີ່ແລ້ວ ແມ່ນ ບໍ່ຖ່າຍກໍຢ່າ ມີແຕ່ວ່າທາງເຮົາຊິພາກັນເຂົ້າໄປກາບໄຫວ້ ແລ້ວກໍຊິພາກັນກັບ ບໍ່ແມ່ນກັບນະ ຊິໄປວຽກ ຊິໄປວຽກຕໍ່ເລີຍ. ຊິໄປວຽກຕໍ່ເລີຍພີ່ນ້ອງເອີຍ ນີ້ແຫຼະເນາະ. ຫຼືວ່າເຂົ້າໄປຈັກເລັກຈັກໜ້ອຍບໍ່? ເອົາແລ້ວແຕ່ເລີຍ ແລ້ວແຕ່ ຈັກໜ້ອຍກໍໄດ້. ໄມ້ເບິດນະ ກໍຊິວ່ານີ້. ໄປ ເຂົ້າໄປເຫັນໜ້ອຍໜຶ່ງໄປ ໄປ ເຂົ້າໄປຊື້ດອກໄມ້ໄປ. ມີດອກໄມ້ ໄປເຫັນເລັກໆນ້ອຍໆກ່ອນເນາະ. ເຮົາຈະວ່າ ເອົ້າ ຊິໃຫ້ເບິ່ງແດ່ ຖ່າຍແລ້ວກໍຄືບໍ່ຖ່າຍໃຫ້ເບິ່ງແດ່. ແລ້ວກັນຊິເອົາແຕ່ດອກໄມ້ ມາ ເນາະ ເອົາແຕ່ດອກໄມ້ ຊື້ດອກໄມ້ກ່ອນ. ໄປວຽງຈັນ ແປງໃໝ່ແລ້ວ ມັນອອກມາເບິດເລີຍເນາະ. ເນົາກໍຂາຍ ທຽນກໍຂາຍ ດອກໄມ້ກໍຂາຍ ຄັນບໍ່ໃຫ້ຂາຍ. ປ່ອຍອຽນປ່ອຍເຕົາບໍ່? ຊື້ແຕ່ດອກໄມ້ແຫຼະ. ເອົາໂລດ ມັນລະ 10 ພັນ. ເອົາໄດ້ ທີ່ສຸດກັນເນາະ. ເອົາແຕ່ນີ້ບໍ່? ພໍດີຈູງຄຸຍລຸຍ ເປັນຄູ່ກັນນີ້ ໃສ່ເປັນຄູ່ ມັນຈັ່ງມີຄູ່ມີຄີງ. ມີຄູ່ມີຄີງບໍ່? ແມ່ນ. ໄດ້ ຖ້າ 30 ພັນ. ແຫຼະ ເຮົາໄດ້ຄູ່ໄດ້ຄີມ 10 ພັນ. ແມ່ນ ເຮົາໄດ້ຄູ່ໄດ້ຄີມ. ເອີ ຈັ່ງໄດ້ຄູ່ໄດ້ຄີມ. ສອງອັນ. ເຮົາມີຄູ່ແລ້ວ. ມີຄູ່ແລ້ວກໍ ມີຄູ່ແລ້ວກໍນັ້ນບໍ່? ເອີ ຄີງ ເອີ. ມີຄູ່ແລ້ວມີຄີງ. ນີ້ກໍຫາພໍ່ແມ່ລູກຫາ ໂອ້ຍ. ເອົາເດີ ເຂົ້າໃຈກັນກໍໄດ້ ເຂົ້າໃຈກັນ ເດ້ ພໍ່ແມ່ລູກນະ. ໃຈນຳດຽວກັນກໍໄດ້. ເອົາອັນ ເອົານ້ອງກາເຊຍນຳເຮົາ ພຸ້ນໄປ ໄປ ບໍ່ແຊນໄປ. ໃຈ ໃຈ. ໄປຖ່າຍຮູບ ເຮັດຮູບໃຫ້ແດ່ວ່າຈະໄດ້ຢູ່ນີ້ ໄປ ໃຈເດີ. ຄັກເລີຍ. ບໍ່ ໜ້ອຍສຸດວ່າ. ມາ ພີ່ນ້ອງເອີຍ ດຽວເຂົ້າມາ ຫຼາຍສຸດເດ້. ກາບໄຫວ້ພະທາດທີ່ຫ້າງກ່ອນ. ມີແຕ່ໃສ່ສູດ ທາງເຂົ້າໄປເນາະ. ເຮັດຈິ້ວ. ໃຫ້ຢູ່ໜ້ອຍໜຶ່ງ. ໃສ່ສູດຈິ້ວເດ້ ໃສ່ສູດແຊັດເດ້. ໂອເຄ. ເອີ ວ່າວັນໜຶ່ງ ວັນໜຶ່ງວ່າຈະດີ ມາພ້ອມກັນຢູ່ຫະ ຖ່າຍນຳກັນຢູ່ເຮີ້ຍ. ແຈ້ງບໍ່ນີ້ເຮີ້ຍ? ແຈ້ງມາເນາະ. ເອີ ແລ້ວກໍວ່າ ແລ້ວກໍປ່ຽນກັນເດີ. ມາ ມາ ມາ. ມັນຢາກຍ້ອນແສງໜ້ອຍໜຶ່ງໄດ໋. ຍ້ອນຊິ ຍ້ອນກໍບໍ່ເປັນຫຍັງດອກ. ໄດ້ບໍ່? ເຮີ້ຍ ເພາະວ່າຕາເວັນມັນສ່ອງມາພີ້ຢູ່ ບໍ່ແມ່ນຢູ່ ເຮົາຢູ່ໃນກ້ອງນະ ຫຼ້າເນາະ. ບໍ່ ວ່າແຕ່ຖ່າຍຮູບໄດ້ຊຸດ. ເອົາດອກໄມ້ແຫຼະ ໄດ້ດອກ. ພີ່ນ້ອງເນາະ ວ່າ ຖ່າຍທາງເດີ ພີ່ນ້ອງເດີເນາະ. ນອກຈາກເດີເນາະ ມາຮອດຈອດເຖິງ ເຂົາວ່າບໍ່ມີຜູ້ ຖືວ່າບໍ່ໄດ້ຖືຜູ້ມາຈາກບ້ານຈາກເຮືອນ ກະມີທູບໃຫ້ບູຊາຢູ່ເປັນ ຖ້າສູບກ່ອນ ເນາະ ທາງດ້ານເໜືອ ກະບູຊາເອົາແຫຼະ ເປັນຈິດໃຈໃສ່ສັດທາເດີ ພໍ່ແມ່ພີ່ນ້ອງ ສາທຸກ່ອນເດີ. ໄດ້ທູບແລ້ວ ທູບກ່ອນ ທູບໄຫວ້ໜ້າໄຫວ້ຕາ ຄາລະວະຂໍພອນ ຫຼັງຈາກຂໍພອນ ກ່ອນຊິເນາະ ຢູ່ມີແຮງ ງານການເງິນລາບລື່ນ ບໍ່ໃຫ້ຂ້ອງໃຫ້ຄາ ຄືຫຍັງ ຄືຫຍັງ ຄືຫຍັງກໍຂໍອັນ ໃຫ້ຂຶ້ນໃຫ້ເກີນເນາະ ວ່າຊັ້ນດີເນາະ. ຄັບ ເກັ່ງໆ ໃສ ເຈົ້າໄດ້ເອົາບໍ່? ເອົາ ເອົານີ້ ໄປ ໄປ ບູຊາທູບ ພີ່ນ້ອງເອີຍ. ໄປ ເຈົ້າໄປ ເອີ ໄດ້ ໄປ ວ່າຊັ້ນ ຊິຕັ້ງກ້ອງໄວ້ນີ້ແຫຼະ ພີ່ນ້ອງ ມັນບໍ່ເຫັນເລີຍເນາະ ເຫັນເບິດເລີຍ. ບໍ່ດຶງກັນຍຸ້ຍເບີອອກ ເບີອອກເນາະ. ເຂົາຊິໃຫ້ຫົວເຈົ້າ ປ້າ ເຫັນກູຍຸ້ງເບິດແລ້ວ. ໄດ້ປະ? ໂຄດຣີວິວນ້ອງນັ້ນ ລົມໜ້ອຍໜຶ່ງ ເອົາມານ້ອງ ບໍ່ມີ ເອົາລົງໄໝ? ປິດກ່ອນ ເອົາລົງ ເອີ ຂຶ້ນຢູ່ບໍ່? ນີ້ເຂົາເປັນ ເຂົາກໍເຮັດເຟສເຮັດຫຍັງຄືເຂົາສຸກ ເຮັດກ່ຽວກັບເຟສ ສ່ວນຫຼາຍເຂົາພວກນີ້ເຟສ ພວກສອງຄົນນີ້ບໍ່ເປັນ. ເບິ່ງກ່ອນ ເງິນພະອີ່ຫຍັງ ລຸ້ນຫຍັງມັນຕ່າງໆ ມີຊື່ຢູ່. ນີ້ນັ້ນເຫັນໃນໜັງພິງ. ໃຊ້ກ້ອງ ໄປຊະພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຈະຂໍໂຕຈົບຄລິບໄວ້ສ່ຳນີ້ກ່ອນເດີພີ່ນ້ອງເດີເນາະ. ກະບໍ່ມີຫຍັງຫຼາຍ ມາກາບໄຫວ້ທາງພະທາດອີກຄັ້ງ ໃຫ້ຢູ່ດີມີແຮງຫັ້ນແຫຼະພີ່ນ້ອງເອີຍເນາະ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຢູ່ດີມີແຮງທັງຄອບທັງຄົວເນາະ. ໄປມາທາງໃດກໍໃຫ້ຕະຫຼອດປອດໄພພີ່ນ້ອງເອີຍ. ໄປຊະ ມີແຕ່ທາງບໍ່ແສນຈະຂໍຕົວຈົບຄລິບ ແລ້ວກໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຄົາລົບທຸກທ່ານເນາະ ທີ່ວ່າຕິດຕາມເບິ່ງຊົມບໍ່ແສນມາໂດຍຕະຫຼອດ ແລ້ວກໍບໍ່ກົດຂ້າມໂຄສະນາ ແລ້ວກໍໃຫ້ຄວາມຄິດຄວາມເຫັນເນາະ ຄອມເມັນຕິເຕືອນກັນເຂົ້າມາ ກໍຂໍຂອບຄຸນຂອບຄຸນຫຼາຍໆ ພີ່ນ້ອງເອີຍ. ສຳລັບມື້ນີ້ກໍຈະຂໍຕົວໄປກ່ອນເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີ.